ທັກທາຍສະບາຍດີເນາະ ອ້າຍພີ່ປ້າລຸງ ນ້ອມນົບນັບຖືຮັກແພງທ່ານຍິງທ່ານຊາຍເນາະ ເຮົາຄົນລາວດ້ວຍກັນ ທັງພາຍໃນ ແລະ ຕ່າງປະເທດ ຄົນລາວບັນດາເຜົ່າ ກໍຂໍໃຫ້ທຸກຄົນແຂງແຮງຢູ່ດີເນາະ. ນີ້ເປັນຊ່ອງທາງໃໝ່ເນາະ ຂອງຜູ້ຂ້າທີ່ຕັ້ງຂຶ້ນມາເພື່ອສື່ສານກັບທ່ານຍິງທ່ານຊາຍ ອ້າຍພີ່ປ້າລຸງເນາະ ເພື່ອໄດ້ຮັບຮູ້ເຫດການ ຫຼືວ່າອອກມາເວົ້າວ່າຕອບໂຕ້ກັບກ້ອນກຸ່ມຄົນທີ່ບໍ່ຫວັງດີເນາະ ເວົ້າວ່າທັບຖົມຊາດບ້ານເມືອງເນາະ. ມື້ນີ້ກໍເປັນວັນທີ 18 ເນາະ 2025 ຫຼືວ່າເດືອນ 5 ເນາະ. ເຈັບໃຈພີ່ນ້ອງເນາະ ເຈັບໃຈ ເສຍຄວາມຮູ້ສຶກກັບກຸ່ມຄົນ ເອີ້ນໄດ້ວ່າເນາະ ແຫ່ກັນເຫົ່າເນາະ ແຫ່ເຫົ່າແຫ່ຫອນ ຊົ່ວເນາະ ດັກດານຫຍາບຊ້າ ຄົນຫາມາເວົ້າ ບໍ່ເລົ່າຄວາມເປັນຈິງ ເສຍຈັນຍາບັນເນາະ. ນັກຂ່າວທີ່ດີເພິ່ນມີຫຼາຍເນາະ ຢູ່ບ້ານໃກ້ເຮືອນຄຽງ ແຕ່ກຸ່ມຄົນໄປບໍ່ມີເຫດ ບໍ່ມີຜົນ ບໍ່ມີຫຼັກການ ຊອກແສງ ສະແຫວງຫາສິ່ງທີ່ມັນຫຍາບຊ້າ ຫຼືວ່າບໍ່ດີບໍ່ງາມ ມາທັບຖົມດູຖູກດູແຄນຄົນບ້ານເພິ່ນ. ສະນັ້ນເຮົາມາລະຍາດຄົນດີ ບໍ່ວ່າພີ່ວ່ານ້ອງ ສອງກ້ຳສອງຝ່າຍ ເຮົາຈະຍຶດຖືຄວາມຈິງ ແລະ ເຫັນອົກເຫັນໃຈກັນຍາມຍາກລຳບາກ. ຜູ້ຂ້າຈະມາຂໍເວົ້າເລື່ອງຄົນສອງຄົນນີ້ເນາະ ແມ່ຍິງອີໜຶ່ງປາກແຫວກໆໆໆ ຕະແລນແຕນແຕດອກອີໜຶ່ງ ແລະ ບັກໜຶ່ງກໍຫົວສວຍໆ ບໍ່ຕ່າງຫຍັງກັບລູກໝາ ແຕ່ລູກໝາຂີ້ເຮືອນ ຊື່ມັນເຜົາຂີ້ນີ້ລະເນາະ ບັກນັ້ນ. ຢາກເຈີກັບມັນຢູ່ ຜູ້ຂ້າຢາກເຈີ ຜູ້ໃດມີໂອກາດນັດໃຫ້ແດ່ເດີ. ຢາກຖາມວ່າມັນກິນຫຍັງອາຫານເສີມຄູ່ມື້ນີ້ເນາະ ກໍຄືຊິກິນຂີ້ຫັ້ນແຫຼະເນາະ ເພາະວ່າຄຳເວົ້າຂອງມັນເນົ່າເໝັນ ພວກສອງຄົນນີ້ເນາະ ດູຖູກດູແຄນຊາດບ້ານເມືອງເພິ່ນເນາະ ຍົກຫາມາເວົ້າເນາະ. ເຫດການເກີດຂຶ້ນຢູ່ແຂວງບໍ່ແກ້ວເນາະ ພູຜາໝົນ ທັງທີ່ຕາມັນກໍຮູ້ກໍເຫັນເນາະ ເຈົ້າໜ້າທີ່ຊາຍແດນລະຫວ່າງມິດຕະພາບລາວໄທ ລົງໄປກວດ ມີພາບປະຈັກອອກຂ່າວ ເຫັນນຳກັນ ສິ່ງທີ່ມັນເກີດຂຶ້ນເປັນແນວໃດ ມັນລະອຽດອ່ອນ ມັນບໍ່ແມ່ນແນວທີ່ຈະມາລະເມີດ ໃຊ້ໂວຫານ ໃຊ້ປາກ ດຶງລາກແກ່ ຄວາມຄາຊອກອອກຂ່າວວ່າປັ້ນນ້ຳເປັນຕອນ. ສອງຄົນນີ້ນະ ອະຄະຕິກັບຊາດນີ້ ບ້ານນີ້ ເມືອງນີ້. ສອງຄົນນີ້ບໍ່ຫວັງດີຕໍ່ສອງຊາດລາວໄທ. ສ້າງຄວາມວຸ່ນວາຍຍັງບໍ່ແລ້ວ ນຳເອົາມິດຕະພາບມາທຳລາຍ. ສະນັ້ນຜູ້ຂ້າເປັນຄົນໜຶ່ງ ໃນຖານະຄົນລາວໂດຍສ່ວນຕົວ ຈະບໍ່ຍອມໃຫ້ຄົນສອງຄົນນີ້ນະ ເວົ້າວ່າໂດຍອຳເພີໃຈ. ຈະເຜື່ອກໍຊິບິດໃສ່ມັນໃຫ້ມັນຕາຍ ບໍ່ໃຫ້ມັນມີລົມຫາຍໃຈ. ຊອມເບິ່ງເດີພີ່ນ້ອງ. ມຶງເບິ່ງໜ້າກູດີໆເດີ ບັກກະເຜົາຂີ້ ກັບອີໜ້າສວຍໆແຫຼມໆ ເວົ້າແຫວກໆໆໆ ຫາຫຍ້ຳມຶງ. ສົງສານຄົນເພິ່ນພໍດີເນາະ ເຫັນໃຈ ເກງອົກເກງໃຈ ຄວາມດີຄວາມງາມຂອງພີ່ນ້ອງຄົນລາວຄົນໄທ ມີຫຍັງຊ່ອຍກັນ ເວົ້າວ່າກັນ ຊ່ອຍເຫຼືອກັນມາໂດຍຕະຫຼອດ 70 ປີບໍ່ແມ່ນທຳມະດາ ແຕ່ຕ້ອງຖືກພວກສອງຄົນນີ້ຍຸແຍ່ປັ່ນປ່ວນກໍ່ກວນ ຮູ້ໄປໝົດທຸກເລື່ອງ. ໜຶ່ງໃນໂຕການທີ່ຮ່ວມມືກັບກຸ່ມຄົນບໍ່ດີ ບໍ່ຫວັງດີຕໍ່ຊາດບ້ານເມືອງ ແມ່ນສອງຄົນນີ້ລະ. ມັນເປັນກະບອກສຽງໃຫ້ກຸ່ມຄົນທີ່ຫວັງຈະມາຍຸແຍ່ທຳລາຍສາຍສຳພັນທີ່ດີງາມ. ສະນັ້ນຂໍຝາກໃຫ້ກັບພີ່ກັບນ້ອງ ກັບນັກສືບຂ່າວ ແລະ ກັບສື່ມວນຊົນທີ່ດີຂອງພີ່ນ້ອງບ້ານໃກ້ເຮືອນຄຽງ ທຸກຊ່ອງດັງໆເນາະ ຈົ່ງຕະໜັກແໜ້ນເຫັນຄວາມສຳຄັນກ່ຽວກັບຄວາມລະອຽດອ່ອນຂອງມິດຕະພາບ ທີ່ເຮົາມີກັນມາຍາວນານ. ຢ່າໃຫ້ຄົນກຸ່ມພວກທີ່ບໍ່ຫວັງດີນີ້ມາຊອກສະແຫວງເຕີມແຕ່ງ ສ້າງຄວາມວຸ່ນວາຍ. ສອງບັກນີ້ ສອງອີນີ້ ອີໜຶ່ງບັກໜຶ່ງນີ້ ບໍ່ມີປັນຍາທີ່ຈະຈັບກ້ອງມາຖ່າຍເອງ ເດີນດົງໄປປ່າ ບໍ່ມີປັນຍາ. ມີແຕ່ໄປເກັບເອົາພາບຜູ້ນັ້ນ ພາບຜູ້ນີ້ ໄປນັ່ງຫອນນັ່ງເຫົ່າເຝົ້າ ຕາຍ ບໍ່ກະດາດປາກເນາະ ເວົ້າໄດ້ຈັ່ງໃດ 5,000 ຄົນ 6,000 ຄົນ ໂອ້ ຕາຍ. ອັນນີ້ປະເທດລາວ ເຂົາມີອະທິປະໄຕ ເຂົາມີກຸ່ມກ້ອນກຳລັງ ເຂົາມີລະບົບລະບຽບ ມີຄືມີແປບ້ານເຮືອນ. ຢ່າຟ້າວຕາຍເດີ ຢູ່ໄປດົນໆ ຢູ່ເຫັນຄວາມຈະເລີນ ຢູ່ເຫັນຄວາມຮັກຄວາມແພງລະຫວ່າງພີ່ລະຫວ່າງນ້ອງ ສອງຟາກຝັ່ງເຂົາ ແລ້ວກໍຢູ່ເຈັບໃຈໄປຕໍ່ ຢູ່ທໍລະມານ ເພາະວ່າຈິດໃຈພວກເຈົ້ານະ ການເວົ້າວ່າມັນອະຄະຕິ ມັນມືດບອດ ຈິດໃຈນະບໍ່ຂາວສະອາດ ຊົ່ວ ຊົ່ວເກີນທີ່ຈະເປັນຄົນ. ອັນນີ້ດ່າແບບມີມາລະຍາດຂອງຄົນດີ ຈະບໍ່ໃຊ້ໂວຫານຄືເຈົ້າເດີ. ກໍຂໍໃຫ້ພີ່ນ້ອງທັງສອງຟາກຝັ່ງເຮົາ ຄົນລາວຄົນໄທເນາະ ຢູ່ດີແຂງແຮງ ຜູ້ຂ້ານັບຖືດ້ວຍໃຈ. ອັນໃດຫາກເວົ້າວ່າໂວຫານມັນບໍ່ຖືກຕ້ອງ ຜິດໃຈທ່ານ ຜູ້ຂ້ານ້ອມຮັບເນາະ ດ້ວຍໃຈ. ຂໍໃຫ້ພວກທ່ານມາເວົ້າວ່າຕິເຕືອນ ຜູ້ຂ້າສັ່ງສອນໄດ້. ຜູ້ຂ້າເອງ ເພັດສະຫວັນ ດາວປະກາຍເນາະ ບໍ່ເຫັນດີນຳຄົນສອງຄົນນີ້ເນາະ ມາເວົ້າວ່າດູຖູກດູແຄນກັບຊາດບ້ານເມືອງຂອງຜູ້ຂ້າ ໂດຍທີ່ບໍ່ມີເຫດແລະຜົນ ແລະກະບໍ່ມີຫຼັກຖານປະຈັກແຈ້ງເນາະ. ຫຍາບຊ້າ ດັກດານ ໂວຫານ ກໍ່ກວນປັ່ນປ່ວນ. ສົງສານເນາະ ສົງສານຜູ້ຢູ່ໃກ້ຢູ່ຖັດເນາະ ມີຄົນແບບກຸ່ມພວກຄົນຈັ່ງຊີ້ເນາະ. ກະດັ່ງທ່ານຍິງທ່ານຊາຍໄດ້ເຫັນກັນເນາະ ສະພາບເກີດຂຶ້ນຢູ່ພາກເໜືອຂອງປະເທດເຮົາເນາະ ມີພວກອີແຮ້ງອີກາເນາະ ພວກຍາດໝາມາເກີດ ຄາບໄປເວົ້າເລົ່າເປົ່າປິວສ້າງກະແສ ຊ້ຳຕື່ມ ຮູ້ໄປເບິດທຸກເລື່ອງ ເກັ່ງ. ສະນັ້ນແລ້ວ ພວກນີ້ແຫຼະມີສ່ວນກັບກຸ່ມກ້ອນ ພວກທີ່ບໍ່ຫວັງດີ ທີ່ສ້າງຄວາມວຸ່ນວາຍນີ້ ຕ້ອງມີສ່ວນໄດ້ສ່ວນເສຍ ມັນຈັ່ງເວົ້າທັບເວົ້າຖົມ ເວົ້າໜີບເວົ້າເຕັງ ຈັ່ງຮູ້ໄປເບິດທຸກເລື່ອງ. ບັກໜຶ່ງບັກຫົວຂຽງຫັ້ນ ບັກຫົວສວຍໆຫັ້ນ ໜ້າມັນຈະຄືລູກໝາໜ້ອຍໜຶ່ງ ແຕ່ວ່າໝາຂີ້ເຮືອນ ຢູ່ບ້ານໃກ້ເຮືອນຄຽງຫັ້ນແຫຼະ ເວົ້າວ່າກໍນຳຂະຫຍາຍໄປໃຫ້ນັກຂ່າວບາງກຸ່ມທີ່ບໍ່ຫວັງດີຕໍ່ປະເທດລາວ ຕອກຢ້ຳຊ້ຳຕື່ມ ເຈາະຈີ້ມ ຄົ້ນມາວ່າ ບໍ່ຮູ້ຕື້ນເລິກໜາບາງ ຄວາມຂະສອກອອກຂ່າວວ່າເປົ່າປິວ. ອັນນີ້ປະເທດລາວ ເຂົາມີອະທິປະໄຕ ເຂົາມີຄວາມເປັນລາວ ລາວ ຄຳວ່າລາວ ເຂົາກໍພໍໂຕຄືກັນ ຢູ່ໃນກຸ່ມອາຊຽນ ຢູ່ໃນເວທີໂລກນີ້ ຄົນລາວກໍບໍ່ນ້ອຍໜ້າຄົນອື່ນ ບໍ່ນ້ອຍໜ້າປະເທດອື່ນ ແຕ່ຄົນລາວບໍ່ມັກສັດຕູ ມັກມິດ ຮັກຫອມຕອມຕຸ້ມ. ພວກເຈົ້າພຽງກຸ່ມກ້ອນຄົນທີ່ມີແຕ່ປາກຫິວແສງ ມາຂະຫຍາຍຄວາມໃຫ້ມັນກ້າວໄກ ໃຫ້ມັນກວ້າງໄປ ໂດຍທີ່ຂາດເຫດແລະຜົນ. ອັນນີ້ເຂົາບໍ່ເອີ້ນວ່າມາລະຍາດຄົນດີເນາະ ເຂົາເອີ້ນວ່າພວກຍາດເຂົ້າໝາກິນ ຫິວແສງ ເວົ້າໄດ້ຈັ່ງໃດ ເຕັມສົບເຕັມປາກ. ຄິດໃສ່ຫົວໃຈຂອງຄົນທັງຊາດເຂົາແດ່ຕິ ເຂົາກໍຮັກຊາດເຂົາ ຮັກບ້ານຮັກເມືອງເຂົາ. ເວລາໂຕເວົ້າໄປແຫຼະ ທັງທີ່ໂຕບໍ່ຮູ້ເຫດແລະຜົນ ບໍ່ຮູ້ຄວາມຈິງ ຫຼືວ່າພວກເຈົ້າເຂົ້າມາຢູ່ໃນເຫດການຫັ້ນຫວາ ມາສົ່ງເຂົ້າສົ່ງນ້ຳໃຫ້ກັນຫວາ ໄປມານຳກັນຫວາ ພວກເຈົ້າຈັ່ງຮູ້ເບິດ. ສິ່ງທີ່ມັນລະອຽດອ່ອນຕໍ່ກັບມິດຕະພາບສອງຊາດ 70 ປີບໍ່ແມ່ນທຳມະດາ ຄວາມຮັກສະໝັກສະໝານສາມັກຄີ ເຫັນຕານີ້ ແຕ່ພະຍາຍາມໃຫ້ມັນມືດບອດ ດັງນີ້ຮູ້ ແຕ່ກັບຝືນລິຂິດ. ກຸ່ມພວກເຈົ້ານີ້ ຂ້ອຍອາຍແທນ ແທນຜູ້ເພິ່ນດີ ບໍ່ອັກກະດາດປາກຈັ່ງນີ້ ຫາກິນຊ່ອງທາງທີ່ມັນທຳລາຍຄົນອື່ນ. ເຈົ້າວ່າເຈົ້າສະບາຍໃຈ ເຈົ້າໄດ້ເວົ້າໄປ ແຕ່ຂ້ອຍນີ້ຄົນລາວບໍ່ພໍໃຈນີ້. ຝາກໃຫ້ກັບພີ່ກັບນ້ອງເດີ ຫາກແມ່ນລູກໃຜຫຼານໃຜ ເກີດຢູ່ບ່ອນໃດແຈໃດ ຊ່ວຍເອົາໄປສັ່ງໄປສອນແດ່. ໄປເປີດຕຳລາຮຽນສະບັບໃດ ຄືບໍ່ຮຽນໄດ້ໂງ່ໄດ້ຈ້າແທ້? ຄັນຈັ່ງຊີ້ນີ້ ມາລ້ຽງໝາຍັງຊິດີກວ່າລ້ຽງຄົນຄົນນີ້. ບໍ່ຢາກເອີ່ຍຊື່ມັນ ກະດາດປາກ.